ນີ້ກໍເປັນການຕໍ່ວົງຈອນແລ້ວ ຫຼັງຈາກທີ່ຜ່ານມາຮຽນທິດສະດີເນາະ. ນີ້ກະເປັນດອກໄຟສອງສະວິດ ເປີດລຸ່ມກໍໄດ້ ເປີດເທິງກໍໄດ້. ສົມມຸດວ່າເຮົາມີເຮືອນສອງຊັ້ນ ຫຼືວ່າຂັ້ນໄດຊັ້ນລຸ່ມຫາຊັ້ນເທິງເນາະ ກຳລັງຂຶ້ນຂັ້ນໄດກໍເປີດຊັ້ນລຸ່ມ ຂຶ້ນມາຮອດເທິງປຶບ ມອດ ເປັນສະວິດດຽວ ເປັນສາຍດຽວກັນ ແຕ່ວ່າເປັນສອງສະວິດ ເອີ້ນດອກໄຟສອງສະວິດ. ອັນນີ້ກໍຄືແບບເຊັນເຊີເວລາເນາະ ເປັນເຂັມໂມງ ເຂັມໂມງ ເປັນກ້ອນຄືອັນແນວລູກບິດພັດລົມເນາະ ຄ້າຍໆກັນ. ນີ້ເຮົາສາມາດໝູນໄດ້ເນາະ ໝູນເອງໄດ້ ເພື່ອຮູ້ວ່າ ຖ້າສົມມຸດມັນໄປໂມງນີ້ ໂມງນີ້ມັນຊິເຊັນເຊີຕາມທີ່ເຮົາກະຕວງໄວ້ບໍ່ ເຊິ່ງມັນມີແຂ້ວນ້ອຍໆຂ້າງໃນມັນຫັ້ນ. ອັນນີ້ກໍເປັນວົງຈອນທີ່ອາຈານເພິ່ນແຕ້ມເນາະ ໃນກໍລະນີວ່າຂ້ອຍຢາກໃຫ້ມັນປິດໄຟໃນເວລາແບບ 7 ໂມງເຊົ້າຊີ້ນະ ແລ້ວບັດນີ້ມາເປັນ 7 ໂມງແລງມັນຈຶ່ງເປີດຊີ້ນະ. ສົມມຸດມັນໝູນ ເວລາມັນໝູນຕາມເຂັມ ອັນນີ້ອັນໜຶ່ງ ມັນຈະຕຶກຢູ່ 15 ນາທີ ມີໄຟມັນເປີດຢູ່ແມ່ນບໍ່ ມັນກໍໝູນເນາະ. ອັນນີ້ຂ້ອຍກໍຕ້ອງກວບອັນນີ້ລົງເພື່ອໃຫ້ມັນບໍ່ເຮັດວຽກ. ອັນນີ້ມັນເປີດຢູ່ ມັນກໍເຮັດວຽກຢູ່. ແລ້ວສົມມຸດເວລາມັນໝູນຢູ່ຕາມເວລາ ອັນນີ້ຂ້ອຍເລັ່ງຟ້າວ ຂ້ອຍກໍເລີຍເອົາມືເຮັດເດີ ປັບ ໄຟກໍດັບ. ສົມມຸດວ່າມັນແລ່ນ 8 ໂມງເຊົ້າ 9 ໂມງເຊົ້າ ຖືກບໍ່? 10 11 12 ນີ້ຂີດ 13 ເນາະ 14 15 16 17 18 18 ໂມງເຄິ່ງ 19 ປັບ ເປີດ ມັນເປັນໂອໂຕ້ ອັນນີ້ນະ ປັບໂອໂຕ້ ອອບກໍໄດ້ ແບບບໍ່ໂອໂຕ້ກໍໄດ້ ອອນເລີຍກໍໄດ້ ແຕ່ວ່າອັນນີ້ແບບໂອໂຕ້ ແບບໃຫ້ເວລາມັນເຮັດວຽກເອງຂອງມັນ ແບບບໍ່ຕ້ອງມີຄົນໄປກົດຊີ້ນະ ປະມານນັ້ນ. ມອດ ສົມມຸດວ່າມັນຊິມອດ ກະປະມານ ໂອເຄ 7 ໂມງເຊົ້າປັບ ໄຟມອດ ໃຫ້ຕັ້ງໃໝ່ກໍໄດ້ 7 ໂມງເຊົ້າ ຢາກໃຫ້ມັນເຮັດວຽກຕອນ 10 ໂມງເຊົ້າກໍໄດ້. ເອົາເປີດ ເຮົາກໍແງະເອົາແຂ້ວນີ້ມັນຂຶ້ນ 15 11 ໂມງປາຍແມ່ນບໍ່ ຖືກບໍ່? ມັນກໍໝູນມາ ໝູນມາ ແຕ່ວ່າມັນກໍເປີດໄຟ ແຕ່ມັນກໍບໍ່ຈຳເປັນທີ່ວ່າເຮົາຈະເປີດໄຟຕອນເຊົ້າ ຖືກບໍ່? ມັນກໍ ອັນນີ້ເປັນຕົວຢ່າງຊິ ກໍເອົາມາລົງປະມານນີ້. ຂ້ອຍກໍເລີຍວ່າເນັ້ນຕອນ 19 ໂມງແລງ ຊິເປັນ 20 ໂມງກໍໄດ້ 20 ໂມງກໍໄດ້ 21 ໂມງກໍໄດ້ ແລ້ວແຕ່ປັບເອົາຊີ້ນະ ໃຫ້ມັນເປີດຕອນຊິ ກໍຄືເຮົາ ແລກໆມັນຕັ້ງ 7 ໂມງຖືກບໍ່? ມັນຕັ້ງ 20 ປາຍແມ່ນບໍ່? ມັນກໍແລ່ນປະມານນີ້ ມັນເປີດຕອນ 20 ກໍໄດ້ ແລ້ວແຕ່ເຮົາຊິປັບເອົາປະມານນັ້ນແຫຼະ. ອັນນີ້ແມ່ນຄວາມທັນສະໄໝຂອງມັນເນາະ ໃນປັດຈຸບັນ ສຳລັບການມີຕົວນີ້ຂຶ້ນມາໃນຍຸກນີ້ ປະມານນີ້ແຫຼະ. ນີ້ຊິໄດ້ມ້າງລະນີ້ ມອດບໍ່? ມອດບໍ່? ມອດເລີຍບໍ່? ມອດເລີຍ ມອດຈະເປີດໄຟ ປະມານນີ້ ມາຂໍຖ່າຍ ຊິມ້າງລະບາດນີ້ ອ້າຍນ້ອງມ້າງລະ.